ສະບາຍດີເນາະ, ມື້ນີ້ເຮົາມາອັບເດດໂປຣແກຣມ Link Flow ເນາະ. ອັນນີ້ຄືເປັນເຄື່ອງໂພສສອງໜ້າຈໍເນາະ. ອັນນີ້ຄືຈໍທີໜຶ່ງ ເປັນຈໍສຳຜັດເນາະ, ແລ້ວຕົວນີ້ເປັນຈໍທີສອງເນາະ, ເປັນຈໍທີ່ໃຫ້ລູກຄ້າເຫັນລາຍການສັ່ງຊື້ເນາະ. ເຮົາລອງມາເປີດໂປຣແກຣມເບິ່ງເນາະ. ອັນນີ້ຄືໂປຣແກຣມ Link Flow ເຮົາທີ່ໄດ້ຕິດຕັ້ງລົງໄປແລ້ວເນາະ. ຊຶ່ງໂປຣແກຣມ Link Flow ກໍຄືຈະຖືກອອກແບບມາສຳລັບຈໍສຳຜັດເນາະ. ສະນັ້ນເມນູມັນກະຈະໃຫຍ່ເນາະ, ໃຫຍ່ ແລ້ວກະເໝາະສົມກັບຈໍສຳຜັດເນາະ. ອັນນີ້ຄືໜ້າໂປຣແກຣມ ໜ້າຂາຍເນາະ. ເວລາທີ່ເຂົ້າໂປຣແກຣມປຸບ ເຮົາໄປເບິ່ງຢູ່ຈໍທາງຫຼັງ ລະບົບກໍຈະທຳການເປີດຈໍສຳລັບລູກຄ້າໂອໂຕ້ໃຫ້ເນາະ. ເຮົາກໍບໍ່ຈຳເປັນຕ້ອງໄດ້ມາເປີດຈໍສອງເອງເນາະ. ແຕ່ບັດນີ້ຟີເຈີທີ່ເຮົາເພີ່ມຂຶ້ນມາຕອນນີ້ກໍຄື ເຮົາຈະມີເມນູສຳລັບການປິດໂປຣແກຣມ ແລະກະປິດເຄື່ອງເນາະ. ປິດໂປຣແກຣມ ແລະກະປິດເຄື່ອງ ແລະກະຢູ່ໃນນີ້ກໍຄືເຮົາສາມາດທີ່ຈະໄປຕັ້ງຄ່າ ເຂົ້າໄປທີ່ເມນູການຕັ້ງຄ່າ ຕັ້ງຄ່າການຂາຍເນາະ. ເລື່ອນລົງມາ ກໍຈະມີເມນູຕົວນີ້ເນາະ, ເປີດໂປຣແກຣມອັດຕະໂນມັດຫຼັງຈາກທີ່ Windows ທຳການສະຕາດເນາະ. ຕົວນີ້ເຮົາເປີດໄວ້ ສະນັ້ນເວລາທີ່ຣີສະຕາດເຄື່ອງກໍຄືມັນຈະເຂົ້າໂປຣແກຣມໂອໂຕ້ເນາະ. ອັນນີ້ເຮົາໄດ້ເປີດໄປແລ້ວເນາະ. ເຮົາຈະຊິລອງອອກຈາກໂປຣແກຣມເນາະ, ເອົາໂປຣແກຣມໂດຍອອກຜ່ານເມນູຕົວນີ້ ເຮົາມີປິດໂປຣແກຣມເນາະ. ລະບົບກໍຈະຖາມຢືນຢັນຕົກລົງ. ອັນນີ້ກໍຄືອອກໂປຣແກຣມປົກກະຕິເນາະ. ແລ້ວບັດນີ້ເຮົາລອງໄປປິດເຄື່ອງເນາະ. ເຮົາຈະລອງເຂົ້າໄປປິດເຄື່ອງເບິ່ງ. ປິດເຄື່ອງ ເມນູປິດເຄື່ອງຢູ່ນີ້ເນາະ. ປິດເຄື່ອງປຸບ ຕອບຕົກລົງ ລະບົບກໍຈະທຳການຊັດດາວ Windows ທັນທີເນາະ. ອັນນີ້ແມ່ນເມນູປິດເຄື່ອງ. ຫຼັງຈາກນັ້ນເຮົາເປີດເຄື່ອງຂຶ້ນມາເນາະ, ຂ້າພະເຈົ້າກົດເປີດ ເປີດເຄື່ອງຂຶ້ນມາ. ໃນຊ່ວງທີ່ເປີດເຄື່ອງກໍຈະລໍຖ້າຕົວລະບົບມັນຣັນໂປຣແກຣມເຊີວິດຕ່າງໆ ແລ້ວມັນຈະເຂົ້າໂປຣແກຣມໂອໂຕ້ໃຫ້ເນາະ. ຕົວນີ້ Windows ຂຶ້ນມາແລ້ວ. ເຫັນບໍ່ ໂປຣແກຣມກໍຈະເຂົ້າໂອໂຕ້ເນາະ. ແລ້ວກະຈໍທີສອງ ເຮົາມາເບິ່ງຈໍສອງ. ນີ້ ຈໍທີສອງກໍຈະຂຶ້ນໂອໂຕ້ເລີຍເນາະ, ບໍ່ຈຳເປັນຕ້ອງເປີດ. ບັດນີ້ເຮົາລອງໄປໜ້າຂາຍເບິ່ງເນາະ, ໄປໜ້າຈໍຂາຍ. ຫຼັງຈາກທີ່ເລືອກສິນຄ້າເນາະ, ເລືອກສິນຄ້າແລ້ວ ເຮົາເຂົ້າໄປທີ່ຊຳລະເງິນ. ຢູ່ໃນໜ້າຊຳລະເງິນເນາະ, ເຮົາສັງເກດຢູ່ຈໍສອງບັດນີ້ ຈໍສອງກໍຈະຂຶ້ນລາຍການເນາະ. ນີ້ຂຶ້ນລາຍການຂຶ້ນມາ ຖືກເປັນຈຳນວນເງິນເທົ່າໃດເນາະ. ຊຶ່ງຢູ່ໃນສ່ວນນີ້ ເຮົາສາມາດສະແດງຮູບພາບ ຫຼືວ່າໂຄສະນາໄດ້ເນາະ. ຖ້າຫາກວ່າມີການຊຳລະເງິນໄປສຳເລັດ ໜ້າຈໍທີສອງກໍຈະເຄລຍລາຍການອອກໃຫ້ເນາະ. ອັນນີ້ກໍຄືຈະເປັນຟັງຊັນທີ່ອັບເດດໃໝ່ເນາະ, ກໍຈະມີປິດໂປຣແກຣມເນາະ ແລ້ວກໍປິດເຄື່ອງ ແລ້ວກໍໂອໂຕ້ສະຕາດເນາະ.